ແລ້ວເຮົາຮຽນຮອດໃສລະ? ເປັນໃດ ບົດຮຽນເກົ່າມີບັນຫາໃດຖາມບໍ່? ບໍ່ມີ. ເຮົາຈະມາຮຽນຕໍ່ໃນບົດທີ 6 ເນາະ. ໃນບົດທີ 16 ນີ້ມີຫົວຂໍ້ວ່າຈັ່ງໃດ? ແກ້ສົມຜົນແລະສົມຜົນໃຊ້ກຳລັງເນາະ. ມາຕໍ່ບົດຮຽນບົດທີ 16 ເນາະ. ບັດນີ້ໃຫ້ແຕ່ລະຄົນລອງຄົ້ນຄວ້າເບິ່ງ ສົມຜົນ ແລະ ອະສົມຜົນໃຊ້ກຳລັງມີມາແນວໃດເນາະ. ເອົາ ໃຫ້ແຕ່ລະຄົນແບ່ງເຂົ້າເປັນກຸ່ມ ແລ້ວກໍລອງຄົ້ນຄວ້າຕອບຄຳຖາມເນາະ. ເອົາ ໂດຍທີ່ເອົາທາງໜ້າປິ່ນເຂົ້າທາງຫຼັງ ທາງຫຼັງປິ່ນເຂົ້າຕໍ່ໄປ ໃຫ້ຕອບຕົງເລີຍເນາະ. ເອົາ ເປັນຈັ່ງໃດ ໄດ້ແລ້ວບໍ່ຄຳຕອບ? ໄດ້ແລ້ວ. ເອົາ ຜູ້ໃດ ນ້ອງໃດອາສາສະໝັກລຸກຂຶ້ນຕອບແດ່. ເອົາ ຜູ້ອື່ນກໍຂໍຖາມເຮົາ ເຮົາຕອບຜູ້ອື່ນບໍ່? ໄປຕອບເລີຍເນາະ. ແຕ່ລະຄົນກໍສັງເກດເບິ່ງມາພ້ອມກັນເນາະ. ອະທິບາຍໃຫ້ເຂົາເຈົ້າຟັງແດ່. ຕອບມາຫຼາຍເນາະ. ຕອບ ສົມຜົນໃຊ້ກຳລັງແມ່ນສົມຜົນທີ່ມີຕົວຫຼັກໜຶ່ງກຳລັງ ເອີ້ນວ່າສົມຜົນໃຊ້ 2 10 ເທົ່າ 4 ເທົ່າ 4 4 ເທົ່າ 0 ແມ່ນ 2. ເອົາ ເປັນຈັ່ງໃດ ຖືກບໍ່? ຖືກ. ຊົມເຊີຍເດີ. ອັນນີ້ແມ່ນສົມຜົນ ແລະ ອະສົມຜົນໃຊ້ກຳລັງເນາະ. ສົມຜົນໃຊ້ກຳລັງຈະມີຮູບຮ່າງເປັນແບບນີ້ເນາະ ທີ່ມີຕົວຫຼັກເປັນຕົວກຳລັງເນາະ. ຄືວ່າມີຮູບຮ່າງຄືສອງສາມຕົວຢ່າງນີ້ເນາະ. ອັນນີ້ແມ່ນສົມຜົນທີ່ເປັນສົມຜົນໃຊ້ກຳລັງເນາະ. ບັດນີ້ສ່ວນສົມຜົນທີ່ບໍ່ແມ່ນສົມຜົນໃຊ້ກຳລັງຈະມີຮູບຮ່າງເປັນແນວໃດ? ເປັນແນວໃດ? ເອົາ ແຕ່ລະຄົນລອງມາຕອບເບິ່ງເນາະ. ກຸ່ມອື່ນ ສົມຜົນທີ່ບໍ່ແມ່ນສົມຜົນໃຊ້ກຳລັງ ສ່ວນສົມຜົນທີ່ບໍ່ແມ່ນສົມຜົນໃຊ້ກຳລັງ ມັນມີຮູບຮ່າງແນວໃດ? ລອງມາຂຽນໃຫ້ໝູ່ເບິ່ງເລີຍ. ເອົາ ກຸ່ມໃໝ່ ຜູ້ໃດວ່າຕອບຕົວສ່ວນສົມຜົນທີ່ບໍ່ແມ່ນສົມຜົນ ຜົນໃຈກຳລັງ ມັນຈະມີຮູບຮ່າງແບບໃດເນາະ? ຈະຫາມາຂຽນເບິ່ງຮູບມັນນະ. ສ່ວນສົມຜົນບໍ່ແມ່ນໃຈກຳລັງ. ສອງ ມຸມແທກຄືນທັງສອງກຳລັງ x ລົບດ້ວຍ 4 ລົບ 4 ເທົ່າ x ສອງລົບ x ກຳລັງ x ລົບ 2x ສອງກຳລັງ x ເທົ່າ x. ເອົາ ເປັນຈັ່ງໃດ ແມ່ນບໍ່? ແມ່ນ. ເອົາ ຊົມເຊີຍເລີຍ. ເອົາ ອັນນີ້ແມ່ນສ່ວນທີ່ບໍ່ແມ່ນ ເອົາ ບໍ່ແມ່ນສົມຜົນໃຈກຳລັງເນາະ. ວັນນີ້ ອັນນີ້ແມ່ນຕັ້ງໄປເມື່ອກີ້ແມ່ນສົມຜົນໃຈກຳລັງ ວັນນີ້ອະສົມຜົນໃຈກຳລັງເນາະ. ອະສົມຜົນໃຈກຳລັງມັນຈະເປັນຈັ່ງໃດເນາະ? ອະສົມຜົນໃຈກຳລັງແມ່ນຈຳນວນ ເປັນຈັ່ງໃດເນາະ? ເອົາ ຜູ້ໃດລອງມາຕອບເບິ່ງເນາະ. ທີ່ເປັນອະສົມຜົນເນາະ ອະສົມຜົນ ເຈັບແຂນ ໃຈກຳລັງເນາະ.